ສະບາຍດີ ສະບາຍດີທຸກຄົນ ສະບາຍດີເດີ ສະບາຍດີເບິດສູ່ຜູ້ສູ່ຄົນ. ທັກທາຍສະບາຍດີຍາມເຊົ້າພີ່ນ້ອງເອີຍ ຝົນຕົກແຮງ. ຝົນຕົກໜັກເນາະ. ຮະ? ໂອ້ ໄດ້ເລີຍຫວະ? ຝົນຕົກ ນີ້ ຮະ ຖ່າຍຄລິບ. ອໍ ສະບາຍດີ ສະບາຍດີຕອນເຊົ້າ. ມື້ນີ້ເປັນມື້ວັນທີ 3 ເນາະ ຂອງເດືອນ ຈະເປັນເດືອນ 10 ພີ່ນ້ອງເອີຍ ເດືອນຕຸລາຄົມ. ມື້ນີ້ເປັນມື້ວັນທີ 3 ຝົນຕົກຢູ່ໃນ ຊັງຈຽງພີ່ນ້ອງເອີຍ. ຕອນນີ້ຢູ່ໂຮງແຮມຊົງສາງ ເຂດຊັງຈຽງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ຝົນຕົກແຮງພີ່ນ້ອງເອີຍ. ຕອນນີ້ 8 ໂມງປາຍແຫຼະ ປາຍໜ້ອຍໜຶ່ງ. ແປັບດຽວ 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 ດຽວແປັບດຽວ ກຳລັງອ່ານ. ໂອ້ ລົງໂຊຊຽວຮະ ໄປສົ່ງລູກສາວຫວາ? ເອີ ໂອ້ ເຮົາຢູ່ຫ້ອງລົດຄືເກົ່າພີ່ນ້ອງເອີຍເນາະ. ໂອ້ ແປັບດຽວ. ທັກທາຍສະບາຍດີຕອນເຊົ້າ ຕອນເຊົ້າພີ່ນ້ອງເອີຍ ຝົນຕົກ. ລືມຫວາ? ເອີ ເອົາ ຈັກໜ້ອຍ ຈັກໜ້ອຍກັບມາຫວາ? ມື້ນີ້ຝົນຕົກມາແຕ່ເຊົ້າພີ່ນ້ອງເອີຍ. ດີແຕ່ບ່າວແຊນເມືອງສະຫຼາດນ້ອຍໄປຮອດ. ພໍດີມາຮອດນີ້ກະ 7 ໂມງປາຍເນາະ 7 ໂມງປາຍ ແລ້ວກະພໍດີ 8 ໂມງປາຍໜ້ອຍໜຶ່ງ ປະມານ 2-3 ນາທີກໍຝົນຕົກແລ້ວພີ່ນ້ອງເອີຍ. ຄັນບໍ່ກໍຄືຝົນຕົກ ຝົນກໍຖືກຄົນຫ້າມກາງທາງພີ່ນ້ອງເອີຍ. ແຕ່ວ່າກໍດີ ດີເພາະວ່າເຮົາມາກ່ອນຝົນຕົກເນາະ. ພໍດີເຮົາຮອດພີ້ກໍນັ່ງໜ້ອຍໜຶ່ງ ປະມານ 10-20 ນາທີກໍຝົນຕົກພີ່ນ້ອງເອີຍເນາະ. ເອີ ກໍດີ ເພິ່ນບອກ ໂອ້ ແມ່ນຕາຍ ເສື້ອກັນຝົນກໍບໍ່ມີ. ໄດ້ຍິນຂ່າວ ແລ້ວກະຮັບແຈ້ງທາງເຟສບຸກພີ່ນ້ອງເອີຍ. ພາຍໃນເດືອນນີ້ ພາຍໃນເດືອນນີ້ຍັງມີອີກ ພາຍຸ ຫຼືວ່າຝົນຊິຕົກຢ່າງໜັກແຮງພີ່ນ້ອງເອີຍ. ເຂດພຸ້ນແຫຼະ ຕົກທາງເໜືອພີ່ນ້ອງເອີຍ ທາງເໜືອພຸ້ນແຫຼະເນາະ ທາງເໜືອ ທາງອຸດົມໄຊບໍ ທາງບໍ່ເກາະ ບໍ່ແມ່ນ ທາງບໍ່ແກ້ວພີ່ນ້ອງເອີຍເນາະ. ເຂົາວ່າຝົນຊິຕົກພາຍໃນເດືອນນີ້ແຫຼະ ປະມານວັນທີ 10 ປາຍ ຫຼື 12 13 ພີ່ນ້ອງເອີຍ. ແຕ່ຈິງແລ້ວເຂົາລົງຄລິບ ເຂົາເບິ່ງຕາມເຟສບຸກ ເບິ່ງຕາມຝົນຟ້າອາກາດພີ່ນ້ອງເອີຍ ກໍປະມານວັນທີ 20 ແຕ່ວ່າເຂົາເຈົ້າລົງເຟສວ່າປະມານວັນທີ 10 ປາຍພີ່ນ້ອງເອີຍເນາະ. ຝົນຈະຕົກຢ່າງໜັກແຮງ ແຕ່ວ່າເຂດພຸ້ນແຫຼະ ທາງເໜືອພີ່ນ້ອງເອີຍ. ທາງບ້ານເຮົາບໍ່ມີດອກເນາະ ຕົກຢູ່ກໍຕົກ ຊິປະມານນີ້ ຕົກກໍຕົກ ຄືປະມານນີ້ພີ່ນ້ອງເອີຍເນາະ. ຄລິບນີ້ກະທັກທາຍທຸກທ່ານເນາະ ທັກທາຍສະບາຍດີທຸກທ່ານ ຜູ້ທີ່ເຄົາລົບນັບຖື ແລະ ຮັກແພງ ຮັບເບິ່ງຮັບຊົມຄລິບຂອງບ່າວແສນເມືອງ ແຕ່ຕົ້ນຈົນຈົບ ກໍຂໍຂອບໃຈຫຼາຍໆເດີ ໃຫ້ທ່ານຢູ່ດີມີແຮງ ຢູ່ເຢັນເປັນສຸກ ສຸກກາຍສຳບາຍໃຈ ໃຫ້ເງິນໄຫຼນອງທອງໄຫຼມາເດີ ໃຫ້ລ່ຳໃຫ້ລວຍ ໃຫ້ຖືກຫວຍລວຍເງິນ ພີ່ນ້ອງເອີຍເນາະ. ທ່ານໃດທີ່ເບິ່ງຄລິບນີ້ກະກົດໄລກົດແຊໃຫ້ບ່າວແສນເມືອງສະຫຼາດນ້ອຍນີ້ເດີ ເພື່ອເປັນກຳລັງໃຈ ພີ່ນ້ອງເອີຍເນາະ. ແລ້ວກະທີ່ສຳຄັນກະຢ່າລືມກົດກະດິ່ງເພື່ອແຈ້ງເຕືອນເບິ່ງຄລິບຕໍ່ໄປ ພີ່ນ້ອງເອີຍເນາະ. ສຳລັບຄລິບນີ້ ບ່າວແສນເມືອງສະຫຼາດນ້ອຍ ອວຍພອນອວຍໄຊໃຫ້ທຸກທ່ານ ໃຫ້ຢູ່ດີມີແຮງ ຢູ່ເຢັນເປັນສຸກ ສຸກກາຍສຳບາຍໃຈ ຂໍໃຫ້ນອນຫຼັບຝັນດີ ພີ່ນ້ອງເອີຍເນາະ. ຂໍໃຫ້ມຸ່ງມາດປາດຖະໜາ ຄິດສິ່ງໃດຂໍໃຫ້ໄດ້ສິ່ງນັ້ນເນາະ. ສຳລັບຄລິບນີ້ ບ່າວແສນເມືອງສະຫຼາດນ້ອຍ ຂໍລາທຸກທ່ານໄປແລ້ວເນາະ. ສຳລັບຄລິບໜ້າພໍ້ກັນໃໝ່. ຄລິບນີ້ສະບາຍດີ.